ວ່າເລື່ອງອີສານ ເຂົາເລົ່າ ເຂົາວ່າລາວອີສານ ໄທອີສານ ອັນນັ້ນນະ ໜຸ່ມໂກສິນຈະມີສ່ວນຮ່ວມນຳອັນຄົນເຂດອີສານ ກໍຄືອັນອີລຸງ ພົນສັກ ສ່ອງແສງ ນີ້ມາຮ້ອງເພງຫຍັງຢູ່ລາວ ວ່າຕີເອົາ 17 ແຂວງ ແຕ່ເຮົາບໍ່ແມ່ນວ່າເຮົາຈະເອົາຄືນເມືອງລາວ ອັນນັ້ນນະ ແລ້ວກໍແນະນຳ ມັນກໍຫຼາຍເດ້ ນັກຮ້ອງມາປະຊຸມຕັ້ງ 17 ແຂວງນີ້ ຢູ່ອັນອີປາດ ຈິນຕະລາ ແມ່ໄທ ໃຈສະຫວັນ ມົນແຄນ ແກ່ນຄູນ ແມ່ນສ່ວນຮ່ວມຮ້ອງເພງນີ້ ນັ້ນ ເຂົາມີແນະນຳສຳນັກໂກສິນ ແຕ່ເຂົາມີດວງແນະນຳໂຊກຊະຕາ ເຄາະຮ້າຍແບບອັນພໍ່ລຸງໄມວັດ ພໍ່ລຸງໄມວັດນັ້ນກໍແນະນຳອັນ ຈະນີ້ ໂອ ເວລາມີເລື່ອງມີລາວ ຄວາມໝາຍກໍຈະຊີວິດກັບລາວ ສຸດທ້າຍໄດ້ສູ້ໆກັນ ເບິ່ງຮູບປັ້ນຢູ່ອັນຄຳມ່ວນພຸ້ນ ຮູບປັ້ນໃຫຍ່ໆ ອັນເຮົາຕັ້ງໄວ້ວ່າສີໂຄດຕະບອງ ອັນກໍເຂົາຫັ້ນມັກສີສະສີຊາຍ ອັນສີຮອດສີລ້າງໂຄດ ມັນເຂົາຫັ້ນແຫຼະ ແບບເຈົ້າຊີວິດ ແບບອັນລັດຊະການທີ 10 ກໍຄືອັນພໍ່ລຸງໄມວັດ ອັນ ສະນັ້ນ ອັນນັ້ນເຮົາຈະບອກແມ່ວັນດີບໍ່ ໄປປົວໄປເຊັກຊ່ວງ ເຂົາໄປທັງຕື່ນເຊົ້າໄປຄ່ຳມາຈົນເລື່ອງຈົນຕ້ອຍ ບາງເທື່ອຊ່ວງລາວຈະທຳລາຍເມຍ ລາວກໍບໍ່ລຳໄລນະ ຄືຂ້ອຍວ່ານະ ຄືເຂົາວ່າຫຼອກຄົນແບ້ຈະນັ້ນຈະນີ້ ຢູ່ນຳຂົວທາງ ເຮົາຮູ້ເດ້ ຄົນນັກລົວຕ້ອງເຈີຂົວທາງນີ້ ເຮົາຈຶ່ງຮູ້ວ່າແບບນີ້ນະ ກໍຄືເຮົາຢູ່ນຳກັນ ເຮົາຈົນໄປເບິ່ງ ຄືເຂົາເສີມຄຸຍເສີມເອີຍແມ່ນ ອັນນັ້ນ ບາງເທື່ອຄົນຕາແບ້ ບາງເທື່ອກໍຢາງຍືດ ກໍຂອດສາມຈຸດ ອັນນັ້ນ ບາງເທື່ອເຂົາເອົາຝ້າຍຫ້າມຄຸຍ ເວລາເຂົາສີ ວ່ານ້ຳຂົວທາງເຂົາຮົ່ວໃດ ອັນນັ້ນ ຄັນເຂົາຈະທົດລອງ ເຂົາປານວ່າເຂົາ ຄືເຮົາຮູ້ຫັ້ນນະ ອັນນັ້ນກໍແມ່ວັນດີຈ້ອຍເລື່ອງ ຂ້ອຍວ່າຢາກເອົາໄປເຊັກສຸຂະພາບ ອັນນັ້ນ ຄັນແນະນຳອັນເມືອງລາວກໍບໍ່ແມ່ນນະ ຍົງອິງກໍບໍ່ໝາຍວ່າອັນນັ້ນກໍຂ້າກໍຕໍ່ແຍເບິ່ງຫັ້ນນະ. ຄັນເນື້ອຄູ່ເຮົາຊິເຖົ້າຫຼືແກ່ກໍຍັງແມ່ນນາຍົກຍິ່ງລັກ ຄັນແມ່ນອັນນັ້ນ ຄັນຢູ່ລາວກໍຍັງແມ່ນແມ່ວັນດີຫັ້ນ ເມຍພໍ່ລຸງໄມວັດຫັ້ນ ອັນນັ້ນກໍກັບອັນສາວຄົນຈີນແມ່ນ.